ນຕອນບ່າຍຂອງວັນທີ 10 ທັນວາ 2016 ທີ່ຜ່ານມາ ຢູ່ທີ່ໂຮງແຮມເມືອງແທ່ງ ນະຄອນຫຼວງວຽງຈັນ, ບໍລິສັດຄັງເຊັນເຄນໂກ ເນັດເວີກ ໄດ້ມີການຈັດກອງປະຊຸມສຳມະນາໃນຫົວຂໍ້ Director Conference Lao 2016 ຂຶ້ນ ໂດຍການເຂົ້າຮ່ວມບັນຍາຍຂອງທ່ານ ສະຫຍາມ ໂລຫິດສະຖຽນ ຜູ້ຈັດການຝ່າຍການຕະຫຼາດຝ່າຍລາວ, ທ່ານ ຈະເລີນສັກ ກັນຕະລັດ ຜູ້ອຳນວຍການຝ່າຍພັດທະນາທຸລະກິດປະເທດໄທ ແລະ ເປັນທີ່ປຶກສາພິເສດປະຈຳປະເທດລາວ ແລະ ທ່ານຮອງກຳມະການຜູ້ຈັດການໃຫຍ່ບໍລິສັດ ອຳພັນຍຸດ ອິນເຕີເນຊັນແນລ ຈຳກັດ ພ້ອມດ້ວຍບັນດາຜູ້ນຳເຂົ້າຮ່ວມຢ່າງພ້ອມພຽງ. ເຊິ່ງວ່າກອງປະຊຸມສຳມະນາດັ່ງກ່າວແມ່ນມີຈຸດປະສົງເພື່ອຖະແຫຼງນະໂຍບາຍຂອງບໍລິສັດຄັງເຊັນເຄນໂກ ເນັດເວີກ ໃນປີ 2017 ຕໍ່ໄປວ່າຈະໄດ້ມີກິດຈະກຳ ແລະ ຜະລິດຕະພັນໃໝ່ທີ່ເກີດຂຶ້ນ ໂດຍມີແຜນການໃນການຮອງຮັບທີ່ມີຄວາມສອດຄ່ອງກັບການດຳເນີນທຸລະກິດ, ໂດຍສະເພາະແມ່ນກິດຈະກຳການໄປທ່ອງທ່ຽວປະເທດຝຣັ່ງ, ນັ້ນກໍຄືນະຄອນຫຼວງປາຣີ ຂອງຜູ້ທີ່ສາມາດສ້າງຍອດຂາຍຕາມເປົ້າ ຫຼື ທະລຸເປົ້າ ແລະ ໃນນັ້ນຍັງໄດ້ມີການນຳສະເໜີຜະລິດຕະພັນຂອງບໍລິສັດໃໝ່ອີກດ້ວຍ ເພື່ອນຳອອກສູ່ຕະຫຼາດ ໃຫ້ຜູ້ຊົມໃຊ້ໄດ້ສຳຜັດກັບຜະລິດຕະພັນທີ່ດີ ທີ່ບໍລິສັດຄັງເຊັນເຄນໂກ ເນັດເວີກ ໄດ້ນຳເຂົ້າມາ. ຂອງທ່ານຮອງກຳມະການຜູ້ຈັດການໃຫຍ່ບໍລິສັດອຳພັນຍຸດ ອິນເຕີເນຊັນແນລ ຈຳກັດ, ໂດຍບັນດາຕົວແທນທີ່ເປັນຜູ້ນຳທາງດ້ານການຕະຫຼາດໃນທົ່ວປະເທດລາວ ຈະເປັນຜູ້ນຳສະເໜີໃນທົ່ວທຸກແຂວງຂອງ ສປປ ລາວ ນັ້ນເອງ.